ະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງທິບສາວຜູ້ໄທເດີ້. ນີ້ນ້ອງທິບກໍຊິມາຖ່າຍເບື້ອງຫຼັງການຖ່າຍລິບຊິງເພງຂອງນ້ອງທິບເອງເນາະ. ຖ້າພີ່ໆຜູ້ໃດຍັງບໍ່ໄດ້ເບິ່ງ ຫຼືວ່າຍັງບໍ່ໄດ້ຟັງເພງນ້ອງທິບ ກໍສາມາດເຂົ້າໄປຟັງໄດ້ເດີ້ ທາງຊ່ອງນ້ອງທິບສາວຜູ້ໄທເອງເນາະພີ່ໆ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ ເນື່ອງຈາກວ່ານ້ອງທິບມາເຫັນກໍບໍ່ໄດ້ຖ່າຍຄລິບໃຫ້ພີ່ໆເບິ່ງຫຼາຍເຕີບເນາະທຸກຄົນ. ໄດ້ເຫິງແລະໄດ້ຫຼາຍທິດແລ້ວ ນ້ອງທິບບໍ່ໄດ້ຖ່າຍຄລິບ ແຕ່ຕໍ່ໄປນ້ອງທິບກໍຊິພະຍາຍາມຖ່າຍຄລິບໃຫ້ໄດ້ທີ່ເຮັດໄດ້ເນາະທຸກຄົນ ເພາະວ່າຊ່ວງນີ້ນ້ອງທິບກໍເຮັດໜັກແດ່ທຸກຄົນເອີຍ. ນີ້ ນີ້ຄືນ້ອງທິບເກສອນ ສົ່ງສຽງມາວອນ ຂໍຄວາມເມດຕາ ຍ້ອນມີໃຈມັກ ຫຼົງຮັກດ້ານສິລະປະ ຕັ້ງໃຈໃຝ່ຝັນນານມາ ວ່າຢາກເປັນສິລະປິນ. ພໍ່ແມ່ຊ້ຳສົ່ງໃຫ້ກຳລັງໃຈ ຄູບາອາຈານສອນໄວ້ ໃຫ້ຈຳຂຶ້ນໃຈ ເຮົາມາຈາກດິນ ເວທີນ້ອຍໃຫຍ່ ໄດ້ປະກວດເກັບກ່ຽວດ່ຽວສິນ ຕຳແໜ່ງນັກສິລະປິນ ທີ່ວາດໄວ້ຕ້ອງໄດ້ຄອບຄອງ. ທິບເກສອນ ຕອນນີ້ບໍ່ທັນໄດ້ເດັ່ນ ສັນຍາຊິເຮັດໃຫ້ເຫັນ ຊິເປັນໃຫ້ໄດ້ນັກຮ້ອງ. ເຂົ້າກັນເລີຍ. วันนี้มาวอล์กถ่ายกับงัวนะคะ งัวรู้สึกยังไงบ้างที่เป็นคนดัง ຊອບອະ ແຕ່ມັນຄືບໍ່ມີກິ່ນເຂົ້າເລີຍ ສະໄຕລ໌ເພິ່ນ. ໄດ້ກໍຫຼິ້ນເດີ ສາມ ສອງ ໜຶ່ງ ຢ່າຍິ້ມນະ. ອັນນີ້ກໍຊິເປັນເບື້ອງຫຼັງການຖ່າຍລິບຊິງເພງຂອງນ້ອງທິບເອງເນາະທຸກຄົນ. ກໍຊິບໍ່ມີທີມງານມາກມາຍຫຼາຍຄືຄົນອື່ນເຂົາເນາະ, ມີແຕ່ອ້າຍກັບນ້ອງສາວຜູ້ທີ່ຈັດເຕັມຊຸດແຕ່ງໜ້າໃຫ້ທຸກຢ່າງ. ນ້ອງເພິ່ນກໍມາຊ່ອຍເນາະທຸກຄົນ, ແລ້ວກໍມີອ້າຍເພິ່ນມາຖ່າຍໃຫ້. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມເດີ້. ພໍ້ກັນໃໝ່ຄລິບໜ້າ. ຂໍຂອບໃຈຫຼາຍໆ. ບາຍບາຍ.